ເຊິ່ງເພິ່ນກະອາຍຸນີ້ 67 ປີ. ໂດຍ ນ້ອງຮັບໄດ້ບໍ່? ຮັບໄດ້. ແຕ່ເປັນຈັ່ງໃດບັດນີ້ນ້ອງລະ ເມື່ອມີຄົນມາຊັບພອດເຮົາແນວນີ້ເນາະ ໃນສ່ວນນີ້ວ່າຊັ້ນຊະ ນ້ອງຊິເອົາແນວໃດກັບຫົວໃຈຂອງນ້ອງບັດນີ້? ຮະ? ຍັງຊິເປີດໃຫ້ຄົນອື່ນເຂົ້າມາອີກບໍ່ ຫຼືວ່າຊິຂໍເບິ່ງກັບອ້າຍເພິ່ນນີ້ກ່ອນບໍ່ຫັ້ນນະ ຄືຢາກຮູ້ໃນສ່ວນນີ້ຫັ້ນ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ເປັນ FC ຝັ່ງລາວ ຝັ່ງໄທ ແລະ ຢູ່ຕ່າງປະເທດທຸກຄົນເນາະ. ມື້ນີ້ທຸກຄົນເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ຊຶ່ງໃນມື້ນີ້ເອງທຸກຄົນເນາະ ບ່າວສີລັດກະກັບ ຫຼືວ່າທາງທີມງານເຮົາກະຊິມາເປັນສະພານໃຫ້ທາງໜຸ່ມຝັ່ງໄທນະທຸກຄົນເນາະ ກັບຊາວລາວຂອງເຮົາທີ່ເປີດໃຈຫັ້ນແຫຼະເນາະ. ກະມີໜຸ່ມໄທຄົນໜຶ່ງເນາະທຸກຄົນ ໄດ້ໃຫ້ທາງສາວລາວນ້ອຍ ກະຊື້ຂອງຂວັນມາໃຫ້ທາງສາວໂສດເນາະທຸກຄົນ ກໍຄືທາງນ້ອງນິນັ້ນເອງທຸກຄົນເນາະ. ຊິເປັນຂອງຂວັນນັ້ນ ຈະແມ່ນຫຍັງທຸກຄົນເນາະ ກະມາລຸ້ນຕິດຕາມຄລິບນຳກັນແຫຼະ. ນ້ອງນິນີ້ຊິຍອມຕິດລົດຕິດໃຈເນາະ ກັບໜຸ່ມໄທຄົນນີ້ຫຼືບໍ່ ຫຼືວ່າຊິຂໍເບິ່ງໃຈກັນໄປກ່ອນເນາະທຸກຄົນເນາະ. ກະມາລຸ້ນຕິດຕາມຄລິບນີ້ແຫຼະທຸກຄົນ. ໄປຮັບຟັງ ແລະ ຮັບຊົມເລີຍທຸກຄົນ. ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບນ້ອງນິເນາະ ຢູ່ເຮືອນເນາະນ້ອງຫຼ້າມື້ນີ້. ໂດຍ ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີທາງນ້ອງນິ. ກະຫຼາຍວັນຫຼາຍມື້ເຕີບເນາະ ທີ່ວ່າບໍ່ໄດ້ເຈີກັນ ຕັ້ງແຕ່ນ້ອງເປີດໃຈແຕ່ກີ້ເນາະນ້ອງຫຼ້າ. ໂດຍ ກະຜ່ານມາຮອດລະ 2 ອາທິດເນາະ. ແມ່ນ. ແບບວ່າມີຄົນເຂົ້າມາໂອ້ມາລົມຢູ່ບໍ່? ໂດຍ ມີ. ພໍມີຢູ່ເນາະ. ແມ່ນ. ໄດ້ຄົບຫາເປັນຊູ້ເປັນແຟນຍັງນ້ອງຫຼ້າ? ຍັງ. ຍັງເນາະ. ໂດຍ. ໂດຍ ຄືມື້ນີ້ເນາະ ເອື້ອຍກະມາຕາງໜ້າໜຸ່ມໄທເນາະ. ໂດຍ. ຊຶ່ງເພິ່ນກະອາຍຸນີ້ 67 ປີ. ໂດຍ. ນ້ອງຮັບໄດ້ບໍ່? ຮັບໄດ້. ແຕ່ວ່າເພິ່ນກະຍັງບໍ່ເຄີຍໂອ້ລົມກັບນ້ອງເນາະ. ໂດຍ. ເນື່ອງຈາກວ່າທາງອ້າຍເພິ່ນນີ້ຫຼິ້ນລາຍເນາະ ແລະ ລາຍນ້ອງນີ້ເຂົ້າບໍ່ໄດ້ເນາະ. ໂດຍ. ໂທລະສັບນ້ອງກະມັນເກົ່າ ມັນຕົກລຸ້ນເນາະ. ໂດຍ. ຕັ້ງລາຍກະບໍ່ໄດ້. ຄືເພິ່ນກະເປັນໜຸ່ມໄທເນາະນ້ອງຫຼ້າເນາະ ເພິ່ນກະຢູ່ຝັ່ງໄທ. ທາງເອື້ອຍກະບໍ່ໄດ້ຖາມວ່າເພິ່ນນີ້ຢູ່ຈັງຫວັດຫຍັງເນາະ. ໂດຍ. ກະໃຫ້ນ້ອງ ຫຼັງຈາກວ່າຕັ້ງລາຍຫຍັງຮຽບຮ້ອຍແລ້ວ ກະໃຫ້ນ້ອງໂອ້ລົມກັບເພິ່ນເນາະ. ເນື່ອງຈາກວ່າເພິ່ນກະຢາກທຳຄວາມຮູ້ຈັກ ຢາກໂອ້ລົມກັບນ້ອງ ກະເລີຍວ່າຊື້ໂທລະສັບໃຫ້ນ້ອງເນາະ. ເພິ່ນກະໃຫ້ເອື້ອຍເປັນສື່ກາງໃຫ້ ເປັນສະພານຮັກໃຫ້ເພິ່ນເນາະນ້ອງຫຼ້າ. ໂດຍ. ມື້ນີ້ເອື້ອຍກະຖືວ່າຊື້ມາເປັນທີ່ຮຽບຮ້ອຍແລ້ວ ກະບໍ່ຮູ້ວ່າຊິຖືກໃຈນ້ອງນິບໍ່ເນາະ ສີມັນນີ້ເນາະ. ທາງເອື້ອຍກະຊິເຂົ້າໄປມອບໃຫ້ທາງນ້ອງເລີຍເນາະ ໃຫ້ນ້ອງເບິ່ງວ່າມັກບໍ່. ຂອງແຖມກະມີ ກະຈະມີການ້ຳອັນດັບແລກ. ອັນນີ້ກະບໍ່ຮູ້ວ່າເປັນຫຍັງເນາະ ກະເປັນຂອງແຖມ. ອັນນີ້ກະໄວ້ໃຫ້ນ້ອງເປີດເບິ່ງເນາະນ້ອງຫຼ້າ. ໂດຍ. ສ່ວນນີ້ກະເປັນໂທລະສັບ. ເປີດເບິ່ງນ້ອງຫຼ້າວ່າຖືກໃຈບໍ່ ສີສັນມັນນີ້ນະ. ອັນນັ້ນເພິ່ນໃສ່ເຄສໃຫ້ຮຽບຮ້ອຍເນາະ ລອງແກະອອກກ່ອນກະໄດ້ເຄສມັນ ວ່າສີທີ່ເອື້ອຍເລືອກມາໃຫ້ນີ້ນະ ມັກບໍ່? ມັກບໍ່? ໂດຍ. ໄດ້ຢູ່ເນາະ. ແມ່ນ. ທາງເອື້ອຍກະຕື່ນເຕັ້ນແລ້ວ ບໍ່ຮູ້ວ່າຊິຖືກໃຈນ້ອງບໍ່. ຄືທາງເອື້ອຍກະລົງທະບຽນຊິມໃຫ້ເປັນທີ່ຮຽບຮ້ອຍເນາະ ເອື້ອຍກະເຕີມເນັດລາຍເດືອນໃຫ້ເປັນທີ່ຮຽບຮ້ອຍ ເຫຼືອແຕ່ຕັ້ງລາຍເນາະ. ໂດຍ. ຫຼັງຈາກເຮົາໂອ້ລົມກັນແລ້ວ ກະຊິໃຫ້ທາງອ້າຍສີລັດເພິ່ນຕັ້ງລາຍໃຫ້. ເບິ່ງດູນ້ອງຫຼ້າ ກ່ອງຫຍັງອັນນັ້ນນະ ເພິ່ນແຖມໃຫ້ ບໍ່ຮູ້ວ່າມີຫຍັງ ເອື້ອຍກະບໍ່ໄດ້ເປີດເບິ່ງ. ເພິ່ນວ່າ ມາຕົກແຕກເດ້ ຫາກະຊື້ມາເນາະ. ສັ່ນເສັງໆເນາະ ເວົ້າສັ່ນນະນ້ອງຫຼ້າ. ຢູ່ເຂົ້າບໍ່ຈັກບໍ່ ໄປເກັບໃສ່ ປ້າ ໄດ້ສອງອັນພຸ້ນເນາະ. ສາຍສາກ ເບິ່ງ ອັນນັ້ນສາຍສາກເນາະ. ໂອ້ ບັກໃຫຍ່ເລີຍ. ກັນນ້ຳໄດ້ປະມານ 30 ວິ. ກັນນ້ຳກັນຝຸ່ນໂທລະສັບ. ແຕ່ຢ່າໄປຈຸ່ມຄືຊັກເຄື່ອງບໍ່ໄດ້ນະ. 30 ນາທີ ຈັກແມັດບາດນີ້? 30 ວິ 30 ນາທີໂດນເກີນໄປ. 30 ວິເນາະ. ສົມມຸດວ່າເຮົາເຮັດຕົກນ້ຳແບບໂດຍທີ່ບໍ່ໄດ້ຕັ້ງໃຈຫັ້ນນະ ເຮົາກໍເກັບຂຶ້ນມາເລີຍ ກໍຍັງໃຊ້ໄດ້ປົກກະຕິ. ແຕ່ເບິ່ງກ່ອງນີ້ລຸງລະ ເປີດເບິ່ງດູ ມັນເພິ່ນແຖມອີ່ຫຍັງໃຫ້ຫັ້ນນະ. ອັນນັ້ນນະຮູ້ແລ້ວວ່າເປັນການ້ຳຮ້ອນ. ປູກໄປເຈີຢູ່ຕິ. ຕັ້ງແຕ່ໄປຊື້ມາແຕ່ລະເທື່ອເນາະ ບໍ່ເຄີຍໄດ້ເປັນຈັກເທື່ອຂອງ. ແມ່ນ ອັນນີ້ເພິ່ນວ່າແຖມໃຫ້ເປັນພິເສດເລີຍ ເພາະວ່າລາຄາໂທລະສັບມັນກໍຄ່ອນຂ້າງວ່າສູງຫັ້ນນະ. ແມ່ນຫຍັງ? ເປັນຕູ້ຟັງເພງ. ບໍ່? ເພງບໍ່? ໂອ້ ເຊັກເບິ່ງຫັ້ນລະ ແມ່ນບໍ່ຕູ້? ແມ່ນບໍ່? ເອີ ມັນ ຫຍັງຊັ້ນນະ? ກະປອກກະແປັກເນາະ ໝູ່ອີ່ຫຍັງມັນເນາະ ຕູ້ບໍ່ ອັນນັ້ນກະ. ແມ່ນ ລຳໂພງ. ແມ່ນ ເປັນລຳໂພງນ້ອຍ. ເອີ ເອີ ກໍໃສ່ຊາດຕູ້. ອັນນັ້ນເດ້ຊະເນາະ ອັນຫຍັງ ບໍ່ແມ່ນ. ຕັ້ງເທົ່າໃດ? ໃຊ້ເປັນຢູ່. ມາແລ້ວກໍຈັ່ງໄປຮຽນຮູ້ເນາະ. ໂດຍ. ໄປເຫັນຫຼິ້ນຜູ້ດຽວກ່ອນ. ຖືວ່າຂອງແຖມເພິ່ນກະໃຫ້ຫຼາຍຢ່າງຢູ່ເນາະ. ໂດຍ ກໍຖືວ່າມາຮອດຈອດເຖິງມືນ້ອງນິເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ຢາກໃຫ້ທາງນ້ອງຂອບອົກຂອບໃຈອ້າຍເພິ່ນດູນ້ອງລະ. ໂດຍ ຂອບໃຈອ້າຍຫຼາຍໆເດີ. ໂດຍ ຖືວ່າຊື້ໂທລະສັບໃຫ້ນ້ອງເນາະ. ໂດຍ. ໂດຍທີ່ວ່າຍັງບໍ່ໄດ້ເຫັນໜ້າເຫັນຕາກັນເນາະນ້ອງ. ໂດຍ. ກໍຍັງບໍ່ທັນແບບວ່າໄດ້ໂອ້ໄດ້ລົມກັນເນາະ. ໂດຍ ໂດຍ. ມີແຕ່ວ່າເອື້ອຍສົ່ງຮູບໃຫ້ເບິ່ງ ແຕ່ຄືນ້ອງກໍເຫັນຮູບເພິ່ນແລ້ວກໍຮັບໄດ້ແມ່ນບໍ່? ໂດຍ. ກໍລອງຄຸຍກັນເບິ່ງເນາະ ໃນອະນາຄົດ ຊິເປັນອ້າຍເປັນນ້ອງ ຫຼືເປັນຊູ້ເປັນແຟນ ກໍຂຶ້ນຢູ່ກັບຄົນສອງຄົນເນາະ. ໂດຍ. ຈະເປັນຈັ່ງໃດບັດນີ້ນ້ອງລະ ເມື່ອມີຄົນມາຊັບພອດເຮົາໃນນີ້ເນາະ ໃນສ່ວນນີ້ວ່າຊັ້ນຊະ ນ້ອງຊິເອົາຈັ່ງໃດກັບຫົວໃຈຂອງນ້ອງບັດນີ້? ຮະ ຍັງຊິເປີດໃຫ້ຄົນອື່ນເຂົ້າມາອີກບໍ່ ຫຼືວ່າຊິຂໍເບິ່ງກັບອ້າຍເພິ່ນນີ້ກ່ອນບໍ່ຫັ້ນນະ ຄືຢາກຮູ້ໃນສ່ວນນີ້ຫັ້ນນະ. ເບິ່ງກັນໄປກ່ອນຫັ້ນນະ. ເບິ່ງກັນໄປກ່ອນແມ່ນບໍ່? ໂດຍ. ແຕ່ວ່າໜຸ່ມຄົນໃດຊິເຂົ້າມານີ້ກໍຍັງມີສິດຢູ່ບໍ່? ດຽວນ້ອງເບິ່ງກ່ອນຫັ້ນນະ. ເບິ່ງກ່ອນເດ້ນ້ອງ. ໂດຍ. ເອົາງ່າຍຄືນ້ອງຄິດກ່ອນເນາະ. ໂດຍ. ຄິດກ່ອນ ທົບທວນກ່ອນວ່າຊິຄຸຍກັບອ້າຍເພິ່ນຄົນດຽວ ຫຼືວ່າຊິໃຫ້ໜຸ່ມໆນີ້ເຂົ້າມາອີກບໍ່ ຫຼືວ່າ ກໍຄືໃຫ້ນ້ອງນີ້ ໃຫ້ເວລານ້ອງຄິດເບິ່ງກ່ອນ ວ່າງ່າຍກັນເນາະ. ໂດຍ. ນັ້ນແຫຼະ ຈັ່ງໃດຄືທາງສາວນ້ອຍວ່າແຫຼະ ກະໄປໂອ້ໄປລົມກັນລອງເບິ່ງເນາະ. ບາງທີການທີ່ເພິ່ນຊື້ເຄື່ອງໃຫ້ເຮົານີ້ ກໍບໍ່ໄດ້ໝາຍຄວາມວ່າແບບວ່າເພິ່ນນີ້ຊິເຈາະຈົງ ຊິຈຳກັດວ່າ ນ້ອງຕ້ອງຄຸຍກັບອ້າຍຄົນດຽວ ຕ້ອງລົມກັບອ້າຍຄົນດຽວ ຫ້າມຄຸຍກັບຄົນອື່ນ ຫ້າມໄປໃສໄປ ບໍ່ແມ່ນເນາະ. ເພິ່ນກໍຈະຄຸຍດ້ວຍຄວາມທີ່ວ່າເນາະ ໂທລະສັບຂອງນ້ອງມັນມີບັນຫາເນາະ ວ່າງ່າຍກະ. ໂດຍ. ຕາມທີ່ບ່າວແຊດເບິ່ງມັນນັ້ນກະພໍປ່ຽນແລ້ວແຫຼະທຸກຄົນເນາະ ເພາະວ່າໜຶ່ງມາຈໍມັນກະ ມັນຊິອອກເປັນໝຶກເນາະ. ໂດຍ. ເປັນນ້ຳໝຶກແດ່ ແລ້ວກະປຸ່ມເປີດ ປຸ່ມມັນຫຍັງກະກົດແທບຊິບໍ່ໄດ້ແລ້ວເນາະ. ໂດຍ. ເພາະວ່າໄດ້ສຳຜັດເອງແລ້ວ. ນັ້ນແຫຼະ ຄືນ້ອງວ່າຫັ້ນແຫຼະ ຕ້ອງໄດ້ເບິ່ງໄດ້ລົມກັນເນາະ ບາງທີ ໂດຍ ແບບນິໄສເຮົາອາດຈະມີຂໍ້ຂັດຂ້ອງກັນບໍ່ ຫຼືວ່າໃຈເຮົາມັນບໍ່ຕົງກັນບາງເລື່ອງບໍ່ເນາະ. ໂດຍ. ຄືອ້າຍເພິ່ນຊື້ໃຫ້ກະບໍ່ໄດ້ແມ່ນວ່າຜູກມັດເນາະ ຄືຢາກທຳຄວາມຮູ້ຈັກ ໜຶ່ງມາກະຢາກຊື້ໃຫ້ ສົງສານນ້ອງເນາະ. ໂດຍ. ໂທລະສັບກະຫຼິ້ນຫຍັງກະບໍ່ໄດ້ ກະຄືວ່າແຫຼະ ມັນເກົ່າແຮງເນາະນ້ອງລະ. ເພິ່ນກໍເລີຍວ່າຢາກຊື້ໃຫ້ ກໍມີແຕ່ວ່າໃຫ້ທາງນ້ອງກໍໄດ້ໂອ້ໄດ້ລົມກັນເບິ່ງເນາະ. ໂດຍ. ຄືທາງເອື້ອຍກໍເປັນສື່ກາງ ກໍບໍ່ສາມາດແບບວ່າຊິໄປບັງຄັບຈິດໃຈໃຜໄດ້ເນາະນ້ອງລະ. ມີແຕ່ວ່າຂຶ້ນຢູ່ກັບຄົນສອງຄົນເນາະ. ໂດຍ. ໂອ້ລົມກັນ. ແຕ່ວ່າອ້າຍເພິ່ນມອບງານຫຍັງມາ ກະຜ່ານສາວລາວນ້ອຍ ສາວນ້ອຍກະຊິມາແນະນຳໃຫ້ນ້ອງຫັ້ນແຫຼະ. ແຕ່ວ່າຕອນນີ້ຄືນ້ອງນີ້ສະດວກໃນການໃຊ້ໂທລະສັບແລ້ວເນາະ. ແມ່ນ. ອາດຈະສະດວກໃນການຄຸຍກັນແລ້ວບັດນີ້ ຖ້າມີຫຍັງມາ ເພິ່ນອາດຈະຄຸຍກັບນ້ອງໂດຍຕົງເລີຍບັດນີ້. ມີຫຍັງອີກບັດນີ້ ທຸກຄົນເນາະ ກໍຍັງບໍ່ຈົບເນາະ. ເອົາ ຄືຍັງເນາະ ຫຼັງຈາກວ່າຊື້ໂທລະສັບແລ້ວ ແລ້ວກະລົງທະບຽນຊິມ ເຕີມເນັດໄດ້ດຸງໄດ້ເດືອນໃຫ້ເປັນທີ່ຮຽບຮ້ອຍ ເງິນກໍເຫຼືອຢູ່ 300 ບາດເນາະນ້ອງລະ ກໍເປັນເງິນກີບຈຳນວນ 200,000 ກີບເນາະ. ເອື້ອຍກໍຊິມອບໃຫ້ເລີຍເນາະ. ໂອ້ ມອບໃຫ້ເມື່ອກີ້ກໍບອກເລີຍວ່າ ອີ່ນີ້ລືມ ດີແຕ່ບໍ່ລືມຕອນອັນຮອດເຮືອນເນາະ. ພໍດີນ້ອງນຳໄປເອົາຢູ່ບ້ານໂຂງເລີຍ. ໂອ້ ອັນນີ້ກໍຄືເງິນເຫຼືອຈາກ ແມ່ນ ຊື້ໂທລະສັບບໍ່? ໂດຍ. ເຫຼືອຈາກ ປາຍເນາະ ຂອງປາຍມັນ ນັ້ນແຫຼະ ກໍໃຫ້ນ້ອງກໍເອົາໄວ້ຊື້ແນວອື່ນຕໍ່. ໂດຍ. ໂດຍ. ນ້ອງຊື້ຫຍັງກໍແລ້ວແຕ່ນ້ອງບັດນີ້. ແມ່ນ ຄືທາງເອື້ອຍກໍໄດ້ມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ມື້ແລ້ວເນາະ. ກໍຫວັງວ່າທາງອ້າຍເພິ່ນກໍຊິເພິ່ງພໍໃຈໃນທີມງານຂອງເຮົາ ທີ່ວ່າເປັນສະພານໃຫ້ເພິ່ນໃນມື້ນີ້ເນາະ. ບໍ່ວ່າຊິເປັນໃນການຊື້ໂທລະສັບບໍ່ ຫຼືວ່າມອບເງິນບໍ່ ໃນສ່ວນທີ່ເຫຼືອຂອງເນາະ ຊື້ໂທລະສັບໃຫ້ນ້ອງເພິ່ນຫັ້ນແຫຼະທຸກຄົນ. ກໍຕາມນັ້ນແຫຼະເນາະທຸກຄົນ ຄືນ້ອງນີ້ເພິ່ນນີ້ກໍຄືເປັນສາວທີ່ເປີດໃຈເນາະ ຕ້ອງເປີດໃໝ່ເນາະ ລ່າສຸດນີ້ເນາະ. ໂດຍ. ຄົນຄຸຍຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ. ໂດຍ. ໂດຍ. ນ້ອງເຮັດນາຢູ່ບໍ່ປີນີ້? ເຮັດ. ລຳຫຼືຢອດເອົາ? ຢອດເອົາ. ທາງຫຼັງນີ້ແມ່ນນານ້ອງບໍ່? ແມ່ນ. ໂອ້ ອັນທີ່ເຮັດນະກໍແມ່ນບໍ່? ບໍ່ ໂຕນັ້ນນາລຸງ. ໂອ້. ແຕ່ວ່າຂອງນ້ອງນີ້ແຖວເຮັດນີ້ລົງໄປຊີ້ແມ່ນບໍ່? ແມ່ນ ແຖວນີ້ລົງໄປລຸ່ມນີ້. ຖືວ່າງາມແລ້ວເນາະ ຂຽວກຸ້ມຢູ່. ຍັງບໍ່ເທື່ອກຸ້ມເທື່ອປູນບໍ່ນ້ອງຫຼານນີ້ນະ? ຍັງ. ໂດຍ ໄດ້ຈັກສອບນີ້ນ້ອງຫຼ້າ ຍາມກ່ຽວນີ້? ບໍ່ຮູ້ເດ້ ແລ້ວແຕ່ບາງປີຫັ້ນນະ ມັນກໍຊິໄດ້ປ່ຽນກັນໄປຫັ້ນນະ. ນີ້ໃຊ່ປີກາຍໄດ້ເທົ່າໃດ ປີກາຍນີ້? ປີກາຍນີ້ໄດ້ 30. ກາຍນີ້ 30 30 ສອບນີ້ກຸ້ມບໍ່? ກຸ້ມຢູ່. ກຸ້ມຢູ່ເນາະ. ໂດຍ. ມີແຕ່ວ່າເຮົາບໍ່ໄດ້ຊື້ເຂົ້ານຳເນາະ. ແມ່ນ. ມີແຕ່ວ່າຫາເງິນຊື້ແນວຢູ່ແນວກິນ ຫຼືເຄື່ອງໃຊ້ເຄື່ອງສອຍເຮົາເນາະ. ໂດຍ. ມື້ນີ້ນ້ອງບໍ່ໄດ້ໄປທາງໃດບໍ່ຊະມື້ນີ້? ບໍ່ໄດ້ໄປໃສ. ຢ້ານວ່ານັດໝູ່ນັດຄູ່ໄປຫຼິ້ນ. ມີຊູ້ມີແຟນເບິດແລ້ວໝູ່ຄູ່ນະ? ມີເບິດແລ້ວ. ໂອ້ ເຫຼືອແຕ່ນ້ອງເນາະ. ໂດຍ. ຈັ່ງພໍຈັ່ງບໍ່ໄດ້ໄປທາງໃດແລ້ວເນາະ. ໃນໃຈຄິດຢາກໄປຢູ່ບໍ່? ບໍ່ປານໃດ. ບໍ່ປານໃດເນາະ. ໂດຍ. ຖ້າໃນກໍລະນີແບບວ່າຄົນທີ່ຊື້ໂທລະສັບໃຫ້ນ້ອງເນາະ ຊິເວົ້າເຈາະຈົງໃຫ້ຄົນນີ້ກ່ອນ. ຖ້າວ່າໄດ້ຄຸຍກັນແລ້ວ ນ້ອງກໍແບບໂອເຄກັບອ້າຍເພິ່ນເນາະ ວ່າຊັ້ນຊະ. ໂດຍ. ແຕ່ອ້າຍເພິ່ນນີ້ຢາກພານ້ອງນີ້ໄປຫຼິ້ນໄປທ່ຽວບ່ອນໃດບ່ອນໜຶ່ງນີ້ ນ້ອງຊິວ່າໃດ ຊິກ້າໄປນຳເພິ່ນຢູ່ບໍ່? ກ້າຢູ່. ກ້າຢູ່ແມ່ນບໍ່? ໂດຍ. ແຕ່ຖ້າເພິ່ນຢາກມາຫານ້ອງຢູ່ເຮືອນນີ້ ຕ້ອນຮັບບໍ່? ຕ້ອນຮັບ. ຕ້ອນຮັບເນາະ. ໂດຍ. ໃນການຕ້ອນຮັບນີ້ ຖ້າເພິ່ນມານີ້ ມີບໍ່ກັບເຂົ້າບ້ານເຮົາ ນ້ອງຊິຕ້ອນຮັບເພິ່ນນີ້? ມີ. ເມນູຫຼັກຄືຫຍັງຂອງນ້ອງ? ຊິຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ດ້ວຍຄວາມທີ່ວ່າເຄີຍເປີດຮ້ານ ຫຼືວ່າໄປເຮັດວຽກຮ້ານຕຳມາເນາະ. ໂດຍ. ໂດຍຕ້ອງເອົາອັນອາຫານທີ່ວ່າເຮົາຖະໜັດເນາະ. ກໍຖາມເຜື່ອໄວ້ເນາະ ເຜື່ອວ່າອ້າຍເພິ່ນຢາກມາຫຼິ້ນມາທ່ຽວເນາະ. ໂດຍ. ໂດຍ ໂດຍ ໂດຍ. ແຕ່ວ່າໃນຊ່ວງທີ່ນ້ອງເປີດໃຈໃໝ່ນີ້ ກໍມີບໍ່ຄົນທີ່ຢາກມາຫານ້ອງນະ? ບໍ່ມີ. ບໍ່ມີແມ່ນບໍ່? ໂດຍ. ຄົນຄຸຍຕັ້ງແຕ່ເປີດໃຈມາຮອດຕອນນີ້ກໍຍັງມີຢູ່ບໍ່? ມີຢູ່. ມີຢູ່ເນາະ. ເປັນຈັ່ງໃດ ການໂອ້ການລົມການຄຸຍ? ມີແຕ່ໂທລົມກັນນັ້ນປະມານ 10 ນາທີ 15 ນາທີ ແລ້ວກໍວາງຫັ້ນນະ. ໂທຕ່າງຄົນຕ່າງໂທຫຼິ້ນນຳກັນ. ໂທຖາມໄຖ່ກັນຊື່ ໆ. ແມ່ນ ວ່າເປັນແນວໃດຫັ້ນນະ. ເຂົ້າກິນນ້ຳແລ້ວບໍ່ເນາະ. ໂດຍ ໂດຍ. ຄືເພິ່ນຢາກຮູ້ວ່າແຕ່ລະມື້ລະມື້ນີ້ນ້ອງນີ້ເຮັດຫຍັງແດ່ ໄປໃສຢູ່ໃສ ປະມານນີ້ແຫຼະເນາະ. ໂດຍ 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 ໂດຍ. ກິນເຂົ້າເຊົ້າແລ້ວບໍ່ຊະມື້ນີ້ນະ? ກິນແລ້ວ. ໄດ້ເມນູຫຍັງກິນມື້ນີ້? ກິນແຈ່ວປາ. ແຈ່ວປາ. ໂດຍ. ເຮັດເອງບໍ່? ແມ່ນ. ຄືກັບເຂົ້າກັບນ້ຳນີ້ນ້ອງສາມາດເຮັດໄດ້ທຸກຢ່າງບໍ່? ໄດ້. ເລື່ອງເຂົ້າຄົວນີ້ຄືໄດ້ເບິດເນາະ? ແມ່ນ. ໂອ້ ແຕ່ລະມື້ນ້ອງບໍ່ເປັນຄົນເຮັດ? ແມ່ນ. ປັດຈຸບັນ ຫຼືວ່າໃນທຸກໆມື້ນີ້ ຈັກຄົນຈະຢູ່ເຮືອນຕອນນີ້? ຫ້າຄົນ. ປັດຈຸບັນນີ້ນະ? ສີ່ຄົນຢູ່ໃນເຮືອນ. ສີ່ຄົນແມ່ນບໍ່? ແມ່ນ. ໂອ້ ຢູ່ກັນສີ່ຄົນ ວ່າແຕ່ລະຄົນນີ້ກໍມີວຽກມີງານ ມີໜ້າທີ່ເປັນຂອງຕົວເອງໝົດແລ້ວບໍ່? ມີແຕ່ເອື້ອຍໄປເຮັດວຽກ ແລ້ວກະໃກ້ນັ້ນນ້ອງກໍຍັງເຂົ້າໂຮງຮຽນຫັ້ນນະ. ໂອ້ ນ້ອງເອງກໍຍັງບໍ່ທັນອັນຊອກວຽກເຮັດບໍ່? ຍັງ. ຄິດຢາກໄປເຮັດບໍ່ ຫຼືວ່າຢາກຢຸດກ່ອນ ໃນການເຮັດວຽກນີ້? ກໍຄິດຢາກໄປເຮັດຢູ່ ເພາະວ່າຢູ່ເຮືອນກໍບໍ່ມີຫຍັງເຮັດຫັ້ນນະ. ຢູ່ເຮືອນລ້າໆ ເອົາງ່າຍໆ ກໍເນາະ. ໂດຍ. ໃຈນີ້ຢາກໄປເຮັດຢູ່ບໍ່ ໃຈນີ້ຢາກໄປເຮັດວຽກນີ້? ແມ່ນ. ຄິດວ່າຖ້າມີງານໃຫ້ເລືອກນີ້ ນ້ອງຈະໄປເຮັດຢູ່ໃສຊັ້ນນະ? ແຖວໃກ້ໆ ບ້ານນີ້ແຫຼະ. ສະດວກໃນການໄປມາເຮືອນເຮົາເນາະ. ໂດຍ. ລອງໄປຊອກໄປຫາເບິ່ງແລ້ວບໍ່ ແຖວໃກ້ໆ ນີ້? ໂດຍ ໄປຊອກເບິ່ງແລ້ວ. ບໍ່ມີເນາະ. ໂອ້ ຄືວ່ານະ ຊ່ວງນີ້ກະຮ້ານທາງໃກ້ກັບບ້ານມັນກະບໍ່ຫຼາຍເນາະ ແຕ່ວ່າສ່ວນຫຼາຍເພິ່ນຈະຂາຍເອງ ຈະບໍ່ໄດ້ຮັບພະນັກງານສ່ວນຫຼາຍກະເນາະ. ຕາມນັ້ນແຫຼະທຸກຄົນເນາະ. ກໍມີແຕ່ວ່າຫັ້ນແຫຼະທຸກຄົນ ມີແຕ່ວ່າເຮົາກັບທາງເຮົາເອງ ຫຼືວ່າທາງໜຸ່ມໆຫັ້ນແຫຼະ ກະຊິໄດ້ລໍລຸ້ນຫັ້ນແຫຼະ ວ່າງ່າຍໆກັນເນາະ ວ່ານ້ອງນີ້ນີ້ຊິຈັ່ງໃດກັບອ້າຍຄົນທີ່ຊື້ໂທລະສັບໃຫ້ນີ້ເນາະ. ໂດຍ ຕ້ອງເບິ່ງໃນຮອບໜ້າທຸກຄົນເນາະ. ແລ້ວເຮົານີ້ໃຫ້ເວລານ້ອງນີ້ປະມານສັກອາທິດບໍ່ ຫຼືວ່າເດືອນເນາະ. ໂດຍ ຈັ່ງຊິກັບມາອັບເດດກ່ຽວກັບອ້າຍຄົນນີ້ແຫຼະ ວ່າຊິໄປໄດ້ແນວໃດທຸກຄົນເນາະ ຊິຄົບຫາເບິ່ງໃຈກັນ ຫຼືວ່າຊິຄຸຍແບບເປັນພີ່ເປັນນ້ອງບໍ່ ປະມານນີ້ທຸກຄົນເນາະ. ໂດຍ ຊິໄດ້ລຸ້ນນຳກັນຫັ້ນແຫຼະ. ຫວັງວ່າອາທິດ ອາດຈະໄວກວ່າຫັ້ນກໍຂຶ້ນຢູ່ກັບນ້ອງເພິ່ນເນາະ. ໂດຍ ກັບອ້າຍເພິ່ນ. ຫວັງວ່າພາຍໃນ 1 ອາທິດ ຫຼືວ່າ 1 ເດືອນນີ້ ນ້ອງນີ້ຊິມີຄຳຕອບໃຫ້ເນາະ. ໂດຍ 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 ເອົ້າ ກໍຄືຊິນັ້ນແຫຼະ ກໍຢາກຖາມໜ້ອຍໜຶ່ງເນາະ ຢາກຖາມທາງສາວນ້ອຍ ຄືອ້າຍຄົນນີ້ນີ້ ເພິ່ນເຄີຍສ້າງຄອບຄົວມາແລ້ວບໍ່? ອັນນີ້ກໍບໍ່ໄດ້ຖາມເພິ່ນເນາະ. ອ້າວ ນ້ອງນີ້ຕິດບັນຫາບໍ່ຢູ່ຕອນນີ້? ບໍ່ຕິດ. ບໍ່ຕິດເນາະ. ໂດຍ ເພາະວ່າອ້າຍເພິ່ນຈະເຄີຍມີເມຍ ຫຼືອາດຈະມີລູກຕິດໃນປັດຈຸບັນນີ້ກໍບໍ່ມີບັນຫາເນາະ. ເອີ ໂອເຄ ທຸກຄົນຊະເນາະ. ຄືຊິສ່ຳນັ້ນແຫຼະທຸກຄົນເນາະ. ຕໍ່ໄປກໍເປັນເລື່ອງຂອງຫົວໃຈບັດນີ້ ວ່າຊິເຂົ້າກັນໄດ້ບໍ່ເນາະ. ຕິດຕາມ ໂດຍ ຄລິບວິດີໂອຕໍ່ໄປເນາະທຸກຄົນເນາະ ສຳລັບຜູ້ໃດຢາກຮູ້ເລື່ອງລາວກ່ຽວກັບນ້ອງນີ້ກັບອ້າຍຄົນນີ້. ໂດຍ ສຳລັບຄລິບນີ້ກໍເປັນກຳລັງໃຈໃຫ້ທັງນ້ອງນີ້ກັບໜຸ່ມໄທເນາະ. ໂດຍ ຄວາມຮັກຊິໄປໄດ້ຫຼືບໍ່ໄດ້ກໍຂຶ້ນຢູ່ກັບຄົນສອງຄົນ ຄືທາງທີມງານເຮົາກໍຖືວ່າໄດ້ທຳພາລະກິດເສັດສິ້ນແລ້ວເນາະ. ຂອບອົກຂອບໃຈທາງອ້າຍເພິ່ນທີ່ວ່າໄວ້ເນື້ອເຊື່ອໃຈໃຫ້ທາງສາວນ້ອຍເປັນສະພານຮັກໃຫ້ໃນຄັ້ງນີ້ເນາະ ຫຼືວ່າທາງທີມງານເຮົາກໍຖືວ່າໄດ້ເຮັດເຕັມທີ່ແລ້ວເນາະ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະນ້ອງຫຼ້າເນາະ. ໂດຍ ມີຫຍັງເພີ່ມເຕີມທາງເອື້ອຍກໍຊິມາຫາໃໝ່ ຫຼືວ່າແຈ້ງໃຫ້ນ້ອງຊາບເນາະ. ໂດຍ ຖ້າເກີດວ່າທາງອ້າຍເພິ່ນມີຫຍັງຄືບໜ້າເນາະ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ສະບາຍດີ. ສະບາຍດີ.